ຈັ່ງໃດເດ້ເນາະ. ຫ້າມຄົນ ໜຶ່ງ ບໍ່ໃຫ້ທຳຊົ່ວ, ສອງ ໃຫ້ຄົນທຳດີ ທຳດີກັບທຳຊົ່ວ ເພິ່ນເອີ້ນວ່າບຸນກຳ. ເຮົາບອກວ່າ ໂອ້ຍ ທາງນັ້ນຢ່າໄປເດີ ມັນມີເສືອ ມັນມີເສືອຮ້າຍ ເຈົ້າຢ່າໄປເດີ. ແຕ່ເປັນຫຍັງເຂົາຈັ່ງໄປ? ຍ້ອນວ່າບຸນກຳຂອງເຂົາ ບຸນກຳຂອງເຮົາ. ບາງທີເຂົາບອກເຮົາ ເຮົາກໍບໍ່ຟັງ, ບາງທີເຮົາບອກເຂົາ ເຂົາກໍບໍ່ຟັງຄືກັນ. ອັນນັ້ນຄືຖືວ່າເປັນບຸນເປັນກຳທີ່ສະສົມ. ບໍ່ເຊື່ອວ່າຊັ້ນຊະ, ບໍ່ເຊື່ອສິ່ງທີ່ໝູ່ເວົ້າ ແລ້ວກໍບໍ່ຟັງສິ່ງທີ່ໝູ່ເວົ້າ, ຟັງກໍເຮັດຫູໜວກກິນຟານ, ໝູ່ບອກເສີຍ. ອັນນັ້ນແຫຼະເພິ່ນວ່າເຫດ ແລະ ປັດໄຈ ແນ່ນອນເດ້ເນາະ. ເຫດ ແລະ ປັດໄຈນີ້ຄືກັນກັບກຳ, ກຳໃຜກຳມັນ ຄືເພິ່ນວ່າ. ເຮົາຊິບອກແສນລັບແສນດີຈັ່ງໃດ ເຂົາກໍບໍ່ຟັງຢູ່ດີ. ເຊີນບອກ ເຊີນເວົ້າ, ເວົ້າ 10 ເທື່ອ ເວົ້າ 10 ຫົນ ກໍຍັງງົກງອກໄປຄືເກົ່າ. ຈັ່ງຊັ້ນແຫຼະ ເຂົາເອີ້ນວ່າບຸນໃຜບຸນມັນ, ກຳໃຜກຳມັນ, ກາຍະກຳ ວະຈີກຳ ມະໂນກຳ, ສິ່ງທີ່ສ້າງຂຶ້ນບໍ່ຄືກັນ.